ຍັງນຳຂ້ານຳແກງ ຍັງຈະຂ້າຕໍ່ໄປຄືມັນເຫັນນັ້ນແຫຼະ. ດຽວນີ້ຍັງປະກາດຄົນ ປະກາດຂ້າຄົນ ພວກໃດທີ່ອອກມາເວົ້າມາວ່າ ມັນປະກາດຂ້າຄົນ. ລັດຖະບານລາວເປັນລັດຖະບານຜະເດັດການ ເປັນລັດຖະບານມືເປື້ອນເລືອດ. ໂລກເຂົາຮູ້ເບິດແລ້ວ ເຂົາຮູ້ເບິດແລ້ວ. ເຖິງເຮົາຊິຟ້ອງ ຫຼື ເຮົາຊິບໍ່ຟ້ອງ ແຕ່ເວລາໜຶ່ງເຂົາຕ້ອງຈັບ ເທົ່ານັ້ນແຫຼະ ເຂົາຕ້ອງຈັບ. ນັ້ນແຫຼະ ທຸກມື້ນີ້ຍັງຊິຂ້າຕໍ່ໄປ. ເນທັນຍາຮູກໍຜິດບໍ? ຄັນຊິວ່າຜິດກໍຜິດ ຄັນຊິວ່າບໍ່ຜິດກໍບໍ່ຜິດ ແຕ່ເປັນຄະດີສົງຄາມອັນນັ້ນເນີ ຍັງບໍ່ແນ່ໃຈວ່າຜິດຫຼືບໍ່. ເນທັນຍາຮູຍັງສູ້ໄດ້ໃດ ເຂົາຟ້ອງຢູ່ ແຕ່ເຂົາສູ້ໄດ້. ອັນນີ້ເຈົ້າສູ້ບໍ່ໄດ້. ເນທັນຍາຮູສູ້ໄດ້ ເພາະວ່າເຈົ້າເຮັດສົງຄາມກັບເຂົາເດ້ ເປັນເລື່ອງສົງຄາມອັນນັ້ນ ເຮົາຈະບໍ່ໄປກ່ຽວຂ້ອງ ເລື່ອງສົງຄາມທຳມະດານະ. ຈະໄປຂ້າປະຊາຊົນເຂົາເດ້. ຮາມາສກໍຂຶ້ນສານໂລກຄືກັນ ເນທັນຍາຮູກໍຂຶ້ນສານໂລກຄືກັນ ປະກາດຈັບໄປຂຶ້ນສານໂລກ. ອັນນັ້ນ ຄັນຈັບໄດ້ ມີປັນຍາຈັບກໍໄປຈັບເຂົາ. ຂ້າພະເຈົ້າບໍ່ໄດ້ຕ້ານຫຍັງ ຈັບໂລດ. ຖາມວ່າມີປັນຍາຈັບເຂົາບໍ່? ເພາະວ່າຮາມາສກໍໄປເຮັດເຂົາຄືກັນ ຮາມາສກໍເລີ່ມກ່ອນ ກໍຈັບທັງສອງ ຈັບທັງສອງມາຂຶ້ນສານ ໃຜຊິຜິດ? ຈັບເດັກນ້ອຍໄປຂ້າ ຈັບປະຊາຊົນໄປຂ້າ. ໂອ້ຍ ເອົາ ອັນນີ້ເລື່ອງຕາເວັນອອກກາງນັ້ນ ຂ້າພະເຈົ້າບໍ່ກ່ຽວຫຼາຍປານໃດ ອັນນີ້ບໍ່ກ່ຽວຫຼາຍປານໃດເດີ. ແຕ່ຂ້າພະເຈົ້າບໍ່ເອົາພວກຫົວຮຸນແຮງໃນຕາເວັນອອກກາງ ຂ້າພະເຈົ້າບໍ່ເອົາ. ແມ່ນ ເຂົາສາບແຊ່ງເບິດປະເທດຫັ້ນແຫຼະ ຕົກນະລົກເບິດມື້ແຫຼະ ຕົກເບິດປີເບິດຊາດ. ມາເວົ້າເລື່ອງການເຈລະຈາບາດນີ້ ປາກົດວ່າເຊເລັນສກີກໍໄປຢູ່ອາດັດ ຊາດັດ ຈາດັດ ຢູ່ຈາເດັດ ຊາອຸດີອາຣາເບຍ. ເຊເລັນສກີໄປໄດ້ຖືກຮັບຕ້ອນ ໄດ້ຖືກອ້ອມກອດຂອງເຈົ້າຊາຍ MS ນະ ໂມຮຳເມັດ ຊາມານ ຊາມານບໍ ຢ່າງອົບອຸ່ນ. ເປັນຫຍັງລັດຖະບານຊາອຸດີອາຣາເບຍຈັ່ງອຸ້ມເອົາເຊເລັນສກີ? ລັດຖະບານອາເມລິກາເສກຫົວເຊເລັນສກີ ແຕ່ລັດຖະບານຊາອຸດີອາຣາເບຍອຸ້ມເອົາເຊເລັນສກີ. ເປັນຫຍັງອາເມລິກາຈັ່ງບໍ່ສົ່ງເຈດີແວນໄປ? ເປັນຫຍັງບໍ່ສົ່ງໄອຣອນມັສໄປ? ເປັນຫຍັງຈັ່ງສົ່ງມາໂກໂຣບິໂອກັບວອສໄປ? ບໍ່ໄດ້ຂຶ້ນປະລິນຍາກໍຕາມ ໂລກນີ້ນະ ຂະເໝນກໍບໍ່ໄດ້ຂຶ້ນ ແຕ່ເຂົາກໍຈັບຢູ່ດີ ເຂົາກໍຈັບໂພນປົດໄປຂຶ້ນສານຢູ່ດີ. ບໍ່ກ່ຽວວ່າໃຜຂຶ້ນໃຜບໍ່ຂຶ້ນໃນໂລກນີ້ນະ. ຄັນຊັ້ນຜູ້ໃດບໍ່ໄດ້ເຊັນສັນຍາ ນາຍໂຈນກໍບໍ່ໄດ້ຈັບ ຕຳຫຼວດກໍບໍ່ໄດ້ຖືກຈັບ. ປະເທດໃດບໍ່ໄດ້ເຊັນ ປະເທດໃດເຊັນກໍຈັບຢູ່ດີ. ສົ່ງແວ່ນໄປຢ້ານຜິດກັນອີກ. ດັ່ງນັ້ນ ມື້ນີ້ພີ່ນ້ອງ ຂ້າພະເຈົ້າຈະເວົ້າວ່າ ຫຼານຊາຍຂອງແວນສ໌ ບໍ່ແມ່ນຫຼານ ຄາຊິນ ເປັນນ້າບ່າວເປັນອາວ ລູກອ້າຍລູກນ້ອງກັນ ໃຫຍ່ນຳກັນ ຫຼິ້ນນຳກັນຕັ້ງແຕ່ເກີດ ໄດ້ໄປເຮັດສົງຄາມຊ່ອຍຄົນຢູເຄຣນມາຕັ້ງ 3 ປີແລ້ວ ຍັງຢູ່ໃນແນວໜ້າ ມາອອກຂ່າວຢູ່ CNN ເຕືອນສະຕິໄປຫາແວນສ໌ ວ່າການກະທຳຂອງແວນນັ້ນ ຜິດພາດໃນການອິນເຕີວຽນຂອງແວນ. ແວນບໍ່ຮູ້ຈັກຄວາມຈິງ ແວນໃຫ້ສະພາບການພາໄປ. ເຫັນບໍ່ລະ? ເຂົາອອກມາເຕືອນສະຕິແວນ ວ່າອາເມລິກາເຮັດບໍ່ຖືກ ຜິດພາດດ້ານການເມືອງ. ເຂົາອອກມາເວົ້າເດ້ ເຂົາສົງໄສວ່າອາເມລິການີ້ມີຫຍັງຈະເປັນຈັ່ງຊີ້ ເປັນຫຍັງເວັນຈາກຕຽງ ຈັ່ງອອກມາແນວນັ້ນ ໃນວັນນັ້ນ ທີ່ໄປເສກຫົວເຊເລັນສກີນີ້ນະ ທັງໆທີ່ເຊເລັນສກີເຂົາຕົກລົງກັນທັງປະເທດ ເຂົາຊິມາເຊັນສັນຍາ ແຕ່ເປັນຫຍັງຫຼິ້ນລະຄອນສາກນັ້ນ ເປັນຫຍັງຕັ້ງໃຈເຮັດແບບນັ້ນ? ເພາະວ່າເພື່ອເຮັດໃຫ້ຣັດເຊຍພໍໃຈບໍ? ສັດທາຂອງອາເມລິກາຕົກໄປ 50% ຂ້າພະເຈົ້າໃຫ້ແຕ່ 50% ມັນຕົກໄປ 50% ແຕ່ກ່ອນຂ້າພະເຈົ້າໃຫ້ 100 ແລະ ຄົນທັງໂລກນະກໍຊິມີຄວາມຮູ້ສຶກແບບຂ້າພະເຈົ້ານີ້ແຫຼະ. ຂາສະໜັບສະໜູນຂອງອາເມລິກາ ຂາສະໜັບສະໜູນຂອງອີຕາທຳ ກໍຊິຜິດຫວັງເໝືອນກັນນັ້ນແຫຼະ. ຂະໜາດແວນສ໌ກໍອອກຫາສຽງກັບພີ່ນ້ອງໂຕເອງ ສະໜັບສະໜູນກັນມາຕະຫຼອດ, ແຕ່ມາຄັ້ງນີ້ ລາວອອກມາເຕືອນແວນ ພາບພົດຂອງແວນເສຍ ເປັນຮອງປະທານາທິບໍດີທີ່ຜິດພາດບາດກ້າວສຳຄັນ. ມັນບໍ່ແມ່ນຜິດກ້າວເລື່ອງໜ້າທີ່, ຜິດບາດກ້າວໃນເລື່ອງດິບໂລມັດ, ຜິດບາດກ້າວເລື່ອງໂປຣໂຕໂຄລດ້ານການທູດ ພີ່ນ້ອງ. ແວນຜິດພາດ. ທຳເນົ່າກໍບໍ່ເປັນຫຍັງ ເພາະລາວເຖົ້າແລ້ວ. ເຫັດປວກທີ່ມັນເກີດຂຶ້ນມາ ມັນເນົ່າ ມັນຕົກ ມັນແຕກ ບໍ່ເປັນຫຍັງ. ແຕ່ແວນນີ້ເຫັດເປັນເຫັດຈູມຢູ່ ແຕ່ເປັນຫຍັງໄປເນົ່າແທນເຫັດ ໄປເນົ່າແທນເຫັດເຖົ້າ ພີ່ນ້ອງ. ເຫັດຈູມເນົ່າແທນເຫັດເຖົ້າ ມັນກໍບໍ່ສົມຄວນ. ເຈົ້າຕ້ອງນິ່ງໆ ແມ່ນບໍ່? ນິ່ງໆ ແມ່ນບໍ່? ດັ່ງນັ້ນ ການເຈລະຈາໃນຄັ້ງນີ້ຢູ່ໃນຕາເວັນອອກກາງ ມາໂກ ຣູບິໂອ ກັບວອດກໍຜ່ອນລົງມາ. ທີມຂອງເຊເລັນສກີກໍໄປຕຽມເຊັນສັນຍາແລ້ວ, ແຕ່ທີມເຊເລັນສກີຍື່ນເງື່ອນໄຂແບບອັງກິດ ແບບຝຣັ່ງເສດ ແບບຢູໂຣບ. ຢູໂຣບປະຊຸມກັນອີກຮອບໜຶ່ງຢູ່ໃນຝຣັ່ງເສດ, 30 ປະເທດມາປະຊຸມ. ບັກນາຍົກຂອງຮັງກາຣີກໍເຕັ້ນເດິກເຕັ້ນເດີງຄັດຄ້ານ, ເຂົາກໍບໍ່ສົນ, ເຂົາກໍບໍ່ໃສ່ໃຈ. ຊິຕາຍດີ້ນງອກໆຢູ່ດຽວນີ້ນະ. ຢູໂຣບເຂົາລວມໂຕກັນ, ເຂົາເປັນນ້ຳໜຶ່ງໃຈດຽວກັນ. ເຂົາສະໜັບສະໜູນຢູເຄຣນ, ເຂົາດັນຢູເຄຣນ. ນີ້ເລື່ອງຂອງມັນ. ດັ່ງນັ້ນ ເຊເລັນສກີບໍ່ໄດ້ໂດດດ່ຽວ. ເຖິງອາເມລິກາຈະພະຍາຍາມໂດດດ່ຽວ, ຈະພະຍາຍາມຂົ່ມເຫງເຊເລັນສກີ, ຈະພະຍາຍາມໃສ່ຮ້າຍເຊເລັນສກີ, ຈະພະຍາຍາມຢາກປົດເຊເລັນສກີ, ຖາມວ່າອາເມລິກາລ້ຳເສັ້ນບໍ່? ອາເມລິກາລ້ຳເສັ້ນ. ອາເມລິກາບໍ່ມີສິດທີ່ຈະໄປບອກວ່າປະເທດນັ້ນປະເທດນີ້ຕ້ອງປົດໜ້າທີ່ໂຕເອງ. ປະຊາຊົນຢູເຄຣນເປັນຄົນເອົາເຂົາຂຶ້ນມາຢູ່ອຳນາດ. ຖ້າຈະປົດກໍຕ້ອງແມ່ນຄົນຢູເຄຣນປົດ. ອັນນີ້ເປັນໂລຈິກ ພີ່ນ້ອງ. ອາເມລິກາບໍ່ມີສິດທີ່ຈະໄປປົດນາຍົກປະເທດນັ້ນປະເທດນີ້. Over. It's over ພີ່ນ້ອງ. ຂ້າພະເຈົ້າມັກອາເມລິກາ, ແຕ່ຂ້າພະເຈົ້າກໍບໍ່ໄດ້ພ້ອມອາເມລິກາເຮັດແບບນີ້, ກະທຳແບບນີ້. ການກະທຳແບບນີ້ ຂ້າພະເຈົ້າຂໍປະນາມ. ນີ້ ເຫັນບໍ່ພີ່ນ້ອງ? ຄົນທີ່ຮັກຄວາມເປັນທຳ, ຄົນທີ່ຮັກຄວາມຍຸຕິທຳນະ ມັນຢູ່ບ່ອນນີ້. ຂ້າພະເຈົ້າບໍ່ໄດ້ເຂົ້າຂ້າງຢູເຄຣນ, ແຕ່ຢູເຄຣນເປັນຄົນທີ່ເປັນວິກຕິມ. ຄົນທີ່ເຮັດຄະດີ, ຄົນທີ່ເຮັດບັນຫາແມ່ນຣັດເຊຍ ພີ່ນ້ອງນະ. ອັນນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ ໃນເວລານີ້ ການເຈລະຈາຊິອອກມາແບບໃດກໍຕາມ ຢູໂຣບຕຽມພ້ອມ. ຊິອອກມາແບບສົງຄາມ ຢູໂຣບກໍພ້ອມຮັບ. ບັກຄຳຕາຍ ຕາຍມື້ນີ້ ແມ່ນແທ້ຫວາ? ກໍຂໍໃຫ້ມັນຕາຍແທ້ເດີ. ໂລກນີ້ມັນຈະໄດ້ເບົາໄປອີກ. ບໍ່ຂໍສະແດງຄວາມເສຍໃຈນຳມັນເລີຍ. ໃຫ້ມັນຕາຍອີກຮ້ອຍຄັ້ງພັນຫົນກໍບໍ່ໄດ້ເສຍດາຍ. ອີຕາລີໜູນຢູເຄຣນບໍ່ລຸງ? ໜູນ. ເພາະວ່າເຫດຜົນຄືຄວາມປອດໄພ, ເຫດຜົນຄືຄວາມໝັ້ນຄົງຂອງຢູໂຣບ. ຖືກແລ້ວ ຢູໂຣບພ້ອມກັນແບບນີ້ນະ. ຖືກແລ້ວ. ດັ່ງນັ້ນ ຂ້າພະເຈົ້າເຊື່ອວ່າ ໂລກນີ້ ສັດຈັງເວອະມະຕະວາຈາ ຄວາມຈິງຄືຄວາມຈິງ, ຄວາມຈິງເປັນສິ່ງບໍ່ຕາຍ. ແຕ່ຕ້ອງຢືນຢັດຢູ່ໃນຫຼັກ, ຢືນຢັດຢູ່ໃນຄວາມທ່ຽງທຳ, ມັນຈຶ່ງຈະຍືດຍາວ ແລະ ໝັ້ນຄົງ. ຕ້ອງສູ້ຕໍ່ໄປເພື່ອຄວາມເປັນທຳ, ຕ້ອງສາມັກຄີກັນຄົນລາວເຮົາ, ຢ່າແຕກຢ່າແຍກ, ຫາຄວາມຈິງໃຫ້ໄດ້, ຮ່ວມມືກັນໃຫ້ໄດ້. ຂ້າພະເຈົ້າກໍບໍ່ມີຫຍັງ, ມີແຕ່ຂໍວິງວອນສິ່ງສັກສິດ, ຂໍໃຫ້ໂນ້ມນ້າວຈິດໃຈຄົນລາວ, ໂນ້ມນ້າວຈິດໃຈຄົນໄທ, ໃຫ້ຮັກກັນ, ແພງກັນ, ຊ່ວຍເຫຼືອກັນ. ໃຊ່ ເຮົາກໍຮູ້ວ່າການເມືອງໄມ່ມີມິດແທ້ ແລະ ສັດຕູຖາວອນນະ ເຮົາຮູ້. ແຕ່ວ່າອາເມລິກາຈະໄປເປັນເບ້ຍລ່າງຣັດເຊຍນັ້ນ ເປັນໄປບໍ່ໄດ້. ຫຼາຍຄົນວ່າ ນັກການເມືອງເວົ້າວ່າອາເມລິກາຈະໄປເຂົ້າຂ້າງຣັດເຊຍ, ຈະເປັນຣັດເຊຍ. ມັນເປັນຊົ່ວໄລຍະຊົ່ວຄາວທີ່ການຫຼິ້ນລະຄອນຊື່ໆ. ແຕ່ຄົນອາເມລິກາຄືຄົນອາເມລິກາ. ຂ້າພະເຈົ້າຍັງໝັ້ນໃຈນຳອາເມລິກາຢູ່. ບໍ່ແມ່ນທຳນີ້ຊິຢູ່ເອແຕັກແໜ້ນເດ້. ທຳມາໄດ້ກໍໄປໄດ້. ເຮົາຕ້ອງຈຳໃຫ້ໄດ້. ນັກການເມືອງໄປແລ້ວມາ, ມາແລ້ວໄປ. ປະຊາທິປະໄຕ ແລະ ຄວາມໝັ້ນຄົງຄົນອາເມລິກາຍັງຢູ່. ລຸງເຊື່ອໝັ້ນອາເມລິກາ ຊິມີສະພັດຕະພາບທີ່ຈະຕ້ານຜະເດັດການ, ຕ້ານນັ້ນຕ້ານນີ້ໃນໂລກນີ້ ມີແຕ່ອາເມລິກາເທົ່ານັ້ນ. ປະເທດອື່ນຫາກະເລີ່ມ ຫາກະເລີ່ມ, ຢູໂຣບຫາກະເລີ່ມ, ແຕ່ດີກວ່າບໍ່ໄດ້ເລີ່ມ. ຢູໂຣບປ່ອຍປະມານານ, ຫາກະເລີ່ມ. ຕາຍໄປກໍເປັນເປດແມ່ນບໍ່? ແນ່ ແມ່ນແລ້ວພົນ, ຕາຍໄປກໍເປັນເປດ. ຄົນເຮົາຕ້ອງເຊື່ອຄຸນງາມຄວາມດີ, ຕ້ອງເຊື່ອໃນຄວາມຍຸຕິທຳ, ຕ້ອງເຊື່ອໃນຄວາມຖືກຕ້ອງ. ລຸງຢືນຢັດຢູ່ໃນແນວນີ້. ບໍ່ໂລບ ບໍ່ຫຼາຍ ບໍ່ເອົາຂອງໃຜ, ບໍ່ທຳລາຍຜູ້ອື່ນ, ແມ້ແຕ່ຜິດກໍຍັງໃຫ້ໂອກາດ. ນີ້ແຫຼະ. ດັ່ງນັ້ນ ຣັດເຊຍ ຟັງວ່າມື້ນີ້ຈົບໄປ, ການຕັດສິນໃຈຂັ້ນຕໍ່ໄປ ຍັງອີກຂັ້ນຕອນຕໍ່ໄປ. ຢູເຄຣນສະເໜີໃຫ້ຢຸດຍິງຊົ່ວຄາວ ທາງທະເລ ແລະ ທາງອາກາດ. ຖ້າຣັດເຊຍຢຸດບໍ່ໄດ້ ກໍແປວ່າຣັດເຊຍບໍ່ໄດ້ຕ້ອງການສັນຕິພາບ, ແປວ່າຢູເຄຣນຕ້ອງການສັນຕິພາບ. ເຫດຜົນກໍຈະຕົກມາຢູ່ຂ້າງຢູເຄຣນ. ໝາຍຄວາມວ່າຣັດເຊຍດີ້ນບໍ່ຫຼຸດ. ຢູເຄຣນສະເໜີ, ຖ້າແມ່ນຢາກຮູ້ຈັກວ່າຜູ້ໃດຕ້ອງການສັນຕິພາບ, ຕ້ອງຍຸຕິຍິງທາງອາກາດ ແລະ ທາງທະເລ. ຢູເຄຣນຍອມຂໍ້ນີ້, ເລີ່ມຕົ້ນສະແດງອາການວ່າຍຸຕິຍິງທາງອາກາດ ແລະ ທະເລ. ໃນການຍິງເຮືອນປະຊາຊົນຫັ້ນນະ, ຍິງເຂົ້າໄປໃສ່ ຢູເຄຣນກໍຊິຢຸດຍິງ ອັນໃນແນວໜ້າບໍ່ກ່ຽວ, ສະໜາມລົບຕີກັນຄືເກົ່າ ຈົນກວ່າຈະຕົກລົງກັນໄດ້. ແຕ່ໃນທະເລກັບໃນອາກາດ ຈະບໍ່ສົ່ງໂດຣນເຂົ້າໄປຍິງນ້ຳມັນ, ຈະບໍ່ສົ່ງໂດຣນເຂົ້າໄປຍິງເຮືອໃນທະເລ, ຈະຍຸຕິ. ຖາມວ່າຣັດເຊຍເຮັດໄດ້ບໍ່? ຢຸດໄດ້ບໍ່? ອາເມລິກາກໍຈະຮູ້ສຶກທັນທີວ່າ ຖ້າຣັດເຊຍບໍ່ຮັບ ກໍແປວ່າຣັດເຊຍບໍ່ຢາກຢຸດ. ສິ່ງເຫຼົ່ານີ້ທີ່ຢູໂຣບເປັນທີ່ປຶກສາໃຫ້ນັ້ນມີເຫດຜົນ. ອັງກິດເປັນທີ່ປຶກສາໃຫ້ຢູເຄຣນໃນເລື່ອງການເຈລະຈານີ້ ເປັນສະປອນເຊີໃຫ້. ນີ້ ຕຸລກີມີນ້ຳໜັກ ຮ່ວມກັບຝຣັ່ງເສດ, ກັບອັງກິດ, ກັບເຢຍລະມັນ. ສາມສີ່ປະເທດນີ້ເປັນປະເທດໃຫຍ່ ທີ່ຈະດຶງພວກອື່ນມາເຂົ້າຮ່ວມກັນໃຫ້ໄດ້. ອັນນີ້ຕ້ອງຕິດຕາມຕໍ່ໄປພີ່ນ້ອງ. ແລະ ຂ້າພະເຈົ້າກໍສະໜັບສະໜູນໃຫ້ຢູໂຣບນີ້ຢືນເປັນລຳແຂ້ງລຳຂາຕົວເອງ ຈົນກວ່າອາເມລິກາຈະລ້ຽວກັບ. ເດີນໄປສຸດທາງກັນໄໝ? ແຕ່ຂ້າພະເຈົ້າໝັ້ນໃຈວ່າຢູໂຣບນີ້ບໍ່ຖອຍ, ຕ້ອງຊ່ວຍເຫຼືອຢູເຄຣນຕໍ່ໄປຈົນກວ່າຈະປອດໄພ. ແລະ ຂ້າພະເຈົ້າເຫັນຊາອຸດີອາຣາເບຍເປັນຫຍັງຈັ່ງອຸ້ມກອດເອົາເຊເລັນສກີ. ຖາມເບິ່ງມີຜູ້ໃດໄດ້ເຫດຜົນບໍ່? ຢ່າຟ້າວນອນກັນເດີ້. ຂໍອີກ 2 ນາທີ.